ກາບສະບາຍດີເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາເນາະ. ສຳລັບວັນນີ້ຂ້ອຍກໍພານ້ອງໆມາເຮັດຮົ້ວປ້ອງກັນແບ້ເນາະ ເພາະວ່າມື້ວານນີ້ນີ້ແບ້ໄດ້ຂຶ້ນເທິງໄຮ່ ມື້ກ່ອນນັ້ນນີ້ຂ້ອຍເຮັດຢູ່ນີ້ເນາະ ຂ້ອຍກັນໄວ້ ແຕ່ວ່າມັນໄດ້ຂຶ້ນບ່ອນນີ້ອີກເນາະ ລຸ່ມບ່ອນທີ່ເຮົາໄວ້ອັນຄັນໄດຫັ້ນ ບ່ອນນີ້ຂ້ອຍກັນໄວ້ ກໍເລີຍວັນນີ້ຕັດສິນໃຈມາຂຸດຢູ່ນີ້ຕໍ່ເນາະ ມາເຮັດຮົ້ວ ຫຼືວ່າປະຕູ ສາມາດເຮົາດຶງເຂົ້າດຶງອອກ ເຮົາຊິສັກຫຼັກບ່ອນນີ້ ມີເຫຼັກສະແບງນີ້ ຊ່ວງຂ້ອຍມາວັນກ່ອນຫັ້ນບໍ່ມີເຫຼັກອັນນີ້ເນາະ ກໍເລີຍຂຸດບໍ່ໄດ້ ອັນນີ້ນີ້ຢືມເຫຼັກເຂົາເນາະ ມາຂຸດ ແຕ່ວ່າກະເຮົາຂຸດຍາກຄືກັນ ຫີນນະ ຂຸດຍາກ ແຕ່ວ່າກໍພໍໄດ້ຢູ່ ຂຸດທີລະໜ້ອຍ ທີລະໜ້ອຍ. ຄັນເຮົາຂຸດກັບສຽມນີ້ບໍ່ໄດ້ງ່າຍໆດອກ. ສ່ຳນີ້ແຫຼະ ຄວາມເລິກເຮົາຂຸດໄດ້ ແຕ່ເຮົາຈະໃສ່ຫຼັກລົງໄປ. ຝັງຫຼັກອັນນີ້ໄປກ່ອນ ເຮົາຊິລົງໄປເອົາຄັນໄດເກົ່າ ເອົາຄັນໄດເກົ່າມາບັງໄວ້ເລີຍ ທາງອັນນີ້ເນາະ ເພາະວ່າຄັນໄດກໍຄ່ອນຂ້າງຍາວ ຕັ້ງໄວ້ແຕ່ລຸ່ມເນາະ ໜ້າຈະຮອດນີ້ເລີຍເນາະ ຄັນໄດ. ອັນນີ້ບ່ອນທີ່ແບ້ຂຶ້ນໄດ້ ນີ້ໆ ມັນກະໂດດຂຶ້ນແຕ່ລຸ່ມ ເພາະວ່າເຮົາກັນໄວ້ນີ້ແມ່ນຢູ່ນີ້ ນີ້ໆ ເຮົາກັນໄວ້ຄັນໄດທີ່ຂ້ອຍເຮັດຫັ້ນນະ. ທາງທີ່ເຮົາຍ່າງໄປຍ່າງມາກໍຄ່ອນຂ້າງຍາກ ເຮົາຢຽບໄປເທື່ອໃດກໍ ອັນນັ້ນ ດິນມັນໄຫຼລົງມາອີກ. ຝົນຍັງບໍ່ທັນຕົກຕັ້ງແຕ່ເຂົາເຈົ້າມາເຮັດທາງອັນນີ້ ຖ້າວ່າຝົນໄດ້ຕົກແລ້ວ ດິນມັນໜ້າຈະບໍ່ໄຫຼລົງມາແລ້ວ. ນີ້ເຮົາແບກໄວ້ອັນຄັນໄດ ຊ່ວງເຂົາເຈົ້າເຮັດທາງ ເຮົາກໍແບກມາໄວ້ຢູ່ນີ້ ວັນນີ້ກັບມາເອົາຄືນ. ເຮົາຂວດດິນອອກກ່ອນ ບ່ອນທີ່ເຮົາຄ້ຳໄວ້ຄັນໄດ ຂວດສອງເບື້ອງ ອັນນີ້ເບື້ອງໜຶ່ງ ນັ້ນເບື້ອງໜຶ່ງ. ໂອເຄ ແບບນີ້ ຖົມຄືນ. ນ້ອງແຍກກັບນ້ອງອາຍຸຍ ເອົາໄມ້ຕົວນັ້ນຂຶ້ນ ເຮົາຊິໃສ່ບ່ອນນີ້ເລີຍ ບັງໄວ້ ບັງໄວ້ທາງໄປພຸ້ນ. ສ່ວນເຮົາຍ່າງໄປມາກະຕາມຄັນໄດນີ້ແຫຼະ ເບື້ອງນັ້ນເຮົາອັດໄວ້ເລີຍ. ປີນແນວນັ້ນ. ມັນແຕ່ຊິຫາຕະປູແລ້ວມາຕອກ ເພື່ອມັນຈັບໄດ້.ນີ້ ກັນໄວ້ດ້ວຍສັງກະສີອີກ. ກະເທີນແລ້ວເຮົາເອົາສັງກະສີມາ ເຖິງວ່າບໍ່ມີສັງກະສີກໍໜ້າຈະບໍ່ມີບັນຫາແລ້ວ. ນີ້ ຍ່າງຂຶ້ນຍ່າງລົງກໍມີແຕ່ທາງນີ້ເລີຍ ເຮົາຈະບໍ່ໄດ້ໄປທາງນັ້ນ. ຮຽບຮ້ອຍ ເກັບອຸປະກອນ ພາກັນກັບແລ້ວບາດນີ້. ຈາກນີ້ເປັນຕົ້ນໄປໜ້າຈະປອດໄພແລ້ວຈາກແບ້ ຖ້າວ່າມັນບໍ່ຂຶ້ນທາງອື່ນເນາະ. ສ່ວນທາງນີ້ນີ້ໜ້າຈະໂອເຄ. ຕອນນີ້ກໍເວລາ 11 ໂມງ ມາເຮັດອາຫານທ່ຽງກິນ. ເຮົາຊິຕຳສົ້ມໝາກແຕງນີ້ແຫຼະ ໝາກແຕງສອງໜ່ວຍ. ຊ່ວງອາກາດຮ້ອນໆແບບນີ້ນີ້ ເຮົາກິນກັບສົ້ມຕຳນີ້ຄັກສຸດ. ໂຕແກ່ນີ້ນີ້ ເຮົາຊິປາດເປືອກຂອງມັນ. Belum pas. ໝາກແຕງໜ່ວຍນ້ອຍນີ້ ເຮົາຜັກກັບເປືອກຂອງມັນເລີຍ. ສຳລັບສົ້ມນີ້ແມ່ນໝາກມ່ວງເນາະ ແມ່ປາດເປືອກມັນອອກຮຽບຮ້ອຍ. ເຮົາຊິຕຳໝາກມ່ວງນີ້ໃຫ້ມັນມຸ່ນ ເພື່ອມັນມີສົ້ມ. ສົ້ມໝາກນາວກໍມີຢູ່ ແຕ່ວ່າບໍ່ຫຼາຍ ໝາກນາວໜ່ວຍໜຶ່ງ ກໍເລີຍໃສ່ໂຕນີ້ຊະ. ຕັກອອກສົ້ມທີ່ເຮົາຕຳແລ້ວ ເຮົາຊິຕຳໝາກເຜັດ ຜັກທຽມ ແລ້ວຈຶ່ງເອົາໂຕນີ້ໃສ່ຄືນ. ໃສ່ກະປິກ່ອນ. ກະປິນີ້ຫອມເຂັ້ມຂຸ້ນຂະໜາດ. ປາແດກ. ໂອ້ຍ ປາແດກ ຍັງດາກ. ນ້ຳປາອີກ. ໃສ່ຄືນອີກ ສົ້ມໝາກມ່ວງ ໝາກນາວ. ໃສ່ເລີຍຊະ ມັນຈຶ່ງຫອມ. ເຫຼືອແຕ່ໜ່ວຍດຽວ ໝາກນາວ. ໂອ້ ສີສັນຄັກຂະໜາດ. ຮຽບຮ້ອຍ ສຳລັບອາຫານຕອນທ່ຽງວັນນີ້ ສົ້ມຕຳໝາກແຕງ ແລ້ວກະທອດໄຂ່. ສ່ວນອັນນີ້ນີ້ແມ່ນແຈ່ວ. ວັນນີ້ພວກເຮົາກະໄດ້ມານັ່ງຮ່ວມພານຳກັນ. ພວກເຮົາມານັ່ງກິນເຂົ້າທ່ຽງວັນນີ້ກະມີແຕ່ຫ້າຄົນ ເພາະວ່າເອື້ອຍກະໄປຢາມແມ່ເພິ່ນ ທີ່ບ້ານເກີດເມືອງນອນຂອງເພິ່ນ ຕອນເຊົ້າວັນນີ້ແຫຼະເພິ່ນໄປ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ. ນ້ອງອາຍຸຍນີ້ ເຮົາເອີ້ນລາວມາກິນເຂົ້າຢູ່ເທິງເຮືອນນີ້ ລາວບໍ່ຂຶ້ນມາ ແບ່ງໃຫ້ເພິ່ນກິນຢູ່ນີ້. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຊິຈົບລົງຢູ່ນີ້ແຫຼະ. ຖ້າວ່າໃຜໄດ້ເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ ກະຂໍຂອບອົກຂອບໃຈ ແລະ ສຸດທ້າຍນີ້ນີ້ ຢາກໃຫ້ພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກະຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກະຂໍໃຫ້ສົມຫວັງທຸກປະການ. ຈັ່ງໃດກະຂອບໃຈຫຼາຍໆອີກຄັ້ງ. ບາຍ ພົບກັນຄລິບຕໍ່ໄປ.